ວັນຈະມາແບ່ງປັນແປດນິໄສນ້ອຍໆ ທີ່ຄົນສຳເລັດລະດັບໂລກມີຄືກັນ. ກວດລິສນີ້ ເຈົ້າມີຈັກຂໍ້ແລ້ວ? ເມັ້ນມາເບິ່ງ. ໜຶ່ງ, ຕື່ນເຊົ້າ ແລະ ເລີ່ມຕົ້ນມື້ກ່ອນໃຜ. ນັກທຸລະກິດລະດັບໂລກເຊັ່ນ ທາມ ຄຸກ ເລີ່ມຕົ້ນມື້ຕັ້ງແຕ່ 4 ໂມງເຊົ້າ, ໃນຂະນະທີ່ ອີລອນ ມັສ ເລີ່ມວຽກຕັ້ງແຕ່ 5 ໂມງເຊົ້າ. ພວກເຂົາເຊື່ອວ່າການຕື່ນເຊົ້າຊ່ວຍໃຫ້ມີເວລາຄິດ, ວາງແຜນ ແລະ ຈັດການຊີວິດກ່ອນໃຜ. ສອງ, ອ່ານປຶ້ມທຸກມື້. ບິວ ເກດ ອ່ານປຶ້ມ 50 ຫົວຕໍ່ປີ, ມາກ ຊັກເກີເບີກ ອ່ານປຶ້ມເດືອນລະສອງຫົວ. ການອ່ານເຮັດໃຫ້ພວກເຂົາກ້າວໜ້າກວ່າຄົນອື່ນໜຶ່ງກ້າວສະເໝີ. ສາມ, ອອກກຳລັງກາຍເປັນປະຈຳ. ຣິຊາດ ແບຣນສັນ ເຊື່ອວ່າການອອກກຳລັງກາຍເຮັດໃຫ້ມີພະລັງງານ ແລະ ສະໝອງເຮັດວຽກໄດ້ດີຂຶ້ນ. ລາວຂີ່ລົດຖີບ ແລະ ຫຼິ້ນກິລາທຸກໆມື້. ສີ່, ຝຶກສະມາທິ ແລະ ຮູ້ວິທີຈັດການກັບອາລົມ. ເຈຟ ເບຊອສ ໃຊ້ເວລາວັນລະ 20 ນາທີໃນການນັ່ງສະມາທິ, ເຮັດໃຫ້ລາວມີສະຕິຄິດໄດ້ຢ່າງຈະແຈ້ງ ແລະ ຕັດສິນໃຈໄດ້ດີຂຶ້ນ. ຫ້າ, ຕັ້ງເປົ້າໝາຍໃຫ້ຊັດເຈນ. ໂອເປຣ ວິນເຟຣ ບອກວ່າລາວຂຽນເປົ້າໝາຍທຸກປີ ແລະ ບໍ່ແມ່ນຈະຂຽນ, ແຕ່ວາງແຜນຢ່າງລະອຽດນຳ, ເພາະການມີເປົ້າໝາຍເທົ່າກັບມີເຂັມທິດຊີວິດ. ຫົກ, ຮຽນຮູ້ຢ່າງຕໍ່ເນື່ອງ. ວໍເຣນ ບັບເຟັດ ອ່ານປຶ້ມວັນລະ 500 ໜ້າ. ລາວເຊື່ອວ່າການຮຽນຮູ້ບໍ່ມີວັນສິ້ນສຸດ. ເຈັດ, ຈັດການເວລາຢ່າງມີປະສິດທິພາບ. ເຕັກນິກຂອງ ອີລອນ ມັສ ແບ່ງເວລາເປັນຊ່ວງໆ ແລະ ເລືອກເຮັດສະເພາະສິ່ງສຳຄັນ ໂດຍໃຊ້ເຕັກນິກ Time Blocking ເຊິ່ງຊ່ວຍໃຫ້ລາວຈັດການເວລາໄດ້ດີຂຶ້ນ. ແປດ, ຝຶກຄິດໃນແງ່ບວກ ແລະ ຍອມຮັບຄວາມລົ້ມເຫຼວ. ສະຕີຟ ຈັອບ ເຖິງແມ່ນວ່າເຄີຍຖືກໄລ່ອອກຈາກບໍລິສັດຂອງຕົນເອງ, ແຕ່ຍັງຄົງມຸ່ງໝັ້ນ ແລະ ຄິດໃນແງ່ບວກສະເໝີ. ນີ້ຄືເຊັກລິສແປດນິໄສຂອງຄົນສຳເລັດ. ມື້ນີ້ເຈົ້າມີຈັກຂໍ້? ຈົ່ງຈຳໄວ້ວ່າ ຄົນປະສົບຜົນສຳເລັດບໍ່ໄດ້ວິເສດກວ່າໃຜ, ພຽງແຕ່ເຂົາມີວິໄນ ແລະ ເຮັດສິ່ງນ້ອຍໆຢ່າງສະໝ່ຳສະເໝີ. ຂໍຂອບໃຈທີ່ຕິດຕາມຮັບຊົມ ແລະ ຮັບຟັງ.